ມັນເກີດຂຶ້ນແລ້ວ, ແມ່ຄ້າໃນຕະຫຼາດເຊໂນຜິດກັນທະເລາະກັນເພາະນ້ອງທິດາລາວ. ມັນເກີດອີ່ຫຍັງຂຶ້ນກັນແທ້ຈຶ່ງເປັນແນວນີ້? ສະບາຍດີ FC ແຟນຄລັບຂອງນ້ອງທິດາລາວເບິດສູ່ຜູ້ສູ່ຄົນ, ມາພົບມາພໍ້ກັນຄລິບນີ້ຊ່ວງຄ້ອຍຄ່ຳຍາມແລງ, ຕາເວັນກຳລັງແຍງຕາ. ປັດຈຸບັນນີ້ທາງຄອບຄົວສີວິໄລ, ພໍ່ພູກໍໄດ້ພາລູກພາເຕົ້າກັບຄືນໄປຮອດບ້ານເປັນທີ່ຮຽບຮ້ອຍແລ້ວ. ຫວ່າງກີ້ນີ້ເຈເບົາລາວໄປເຫັນຄລິບໜຶ່ງ ກະຄືໄປຮອດທີ່ພັກຮຽບຮ້ອຍແລ້ວແຫຼະ, ໄປຮອດຄາເຟນອນນາ ກໍໄດ້ຮັບຂອງດີ ຮັບຂອງຕ້ອນຂອງຝາກ ເຊິ່ງເປັນລາງວັນໃຫຍ່ທີ່ແມ່ຮັກທ່ານນີ້ເອົາມາເຊີໄພຣໃຫ້ກັບນ້ອງທິດາລາວ ຫຼັງຈາກທີ່ມາທຳພາລະກິດ ມາຂຶ້ນຄອນເສີດໃຫຍ່ຄັ້ງແລກຢູ່ທີ່ບ້ານເກີດເມືອງນອນຂອງຕົນເອງແລ້ວ, ກໍຖືວ່າປະສົບຜົນສຳເລັດຢ່າງໃຫຍ່ຫຼວງ ຈົນເຮັດໃຫ້ພໍ່ພູສີວິໄລບໍ່ສາມາດຈະກັ່ນກອງຄຳເວົ້າອອກມາຈາກດວງໃຈ, ໄດ້ແຕ່ເກັບໄວ້ໃນໃຈ, ບໍ່ຄິດບໍ່ຝັນວ່າພີ່ນ້ອງທາງຝັ່ງລາວເນາະ ຈະກອດ ຈະຕຸ້ມ ຈະອຸ້ມເອົາຄອບຄົວສີວິໄລຂະໜາດນີ້. ມື້ເຊົ້ານີ້ເຈເບົາລາວກໍເຮັດຄລິບໜຶ່ງໄປແລ້ວແຫຼະ ແລະກໍໄດ້ເອີ່ຍເຖິງວ່າຄົນຢູ່ໃນຕະຫຼາດຊຸບຊິບອີ່ຫຍັງກັນຈັກຢ່າງແຫຼະ, ແຕ່ກໍບໍ່ມີຂໍ້ມູນຂ່າວສານຢ່າງແນ່ຊັດ. ແຕ່ມາຄັ້ງນີ້ເນາະ, ຄລິບນີ້ກໍຄືໄປໄດ້ຂໍ້ມູນຂ່າວສານຢ່າງຊັດເຈນ ວ່າເປັນຫຍັງຄົນຢູ່ທາງຕະຫຼາດເຂົາເຈົ້າຄືລືກັນສະໜັ່ນອຶກກະທຶກຄຶກໂຄມ ເຖິງຂັ້ນເປັນໝູ່ເປັນເພື່ອນກັນແທ້ໆ ຈົນໄດ້ມາຜິດໃຈກັນ ມາທະເລາະກັນເພາະນ້ອງທິດາລາວ. ພວກເຈົ້າຮູ້ບໍ່? ເຊໂນນີ້ນະ ເປັນເມືອງອັນດັບສອງຂອງແຂວງສະຫວັນນະເຂດ. ເມືອງໃຫຍ່ສຸດກໍແມ່ນເມືອງໄກສອນພົມວິຫານ ເຊິ່ງເປັນເທດສະບານໃຈກາງຫຼັກຂອງແຂວງ ຂອງຈັງຫວັດ. ເມືອງຮອງກໍຄືເມືອງເຊໂນ, ແຕ່ເຊິ່ງສະໄໝກ່ອນນີ້ ເຊໂນນີ້ມີຄວາມໂດ່ງດັງກວ່າຕົວເມືອງໄກສອນພົມວິຫານດ້ວຍຊ້ຳໄປ. ເປັນເມືອງທີ່ມີຊື່ສຽງ, ເປັນເມືອງພັດທະນາຕັ້ງແຕ່ສະໄໝຝຣັ່ງເສດມາປົກຄອງ, ກໍຈະມີບໍລິສັດ, ຫ້າງຮ້ານ, ຊຸບເປີມາເກັດ, ຕະຫຼາດໃຫຍ່ຢູ່ສາມແຍກເຊໂນ, ແລ້ວກໍມີຄິວລົດໃຫຍ່. ຄົນເຮົາຈະລຸກໃຕ້ໄປເໜືອ ຕ້ອງໄດ້ມາຜ່ານເຊໂນນີ້ແຫຼະ, ຖືວ່າເປັນຈຸດໃຈກາງ, ເປັນສູນລວມ. ຖືວ່າພັດທະນາ, ຖ້າທຽບໃສ່ກັບອຳເພີອື່ນຢູ່ໃນປະເທດລາວ, ເຊໂນນີ້ຖືວ່າເປັນເບີໜຶ່ງເນາະ. ຄົນປະຊາກອນຢູ່ນີ້ກໍບໍ່ແມ່ນນ້ອຍໆ ທ່ານຜູ້ຊົມເອີຍ. ແລ້ວມັນເກີດອີ່ຫຍັງຂຶ້ນ ກ່ຽວຂ້ອງຫຍັງກັນກັບນ້ອງທິດາລາວ? ກ່ຽວຂ້ອງກັບຄອນເສີດມື້ຄືນນີ້ນັ້ນແຫຼະ. ຄົນທົ່ວເຊໂນ, ຄົນທົ່ວຈັງຫວັດສະຫວັນນະເຂດ ເຂົາຮັບຮູ້ແລ້ວວ່າ ນ້ອງທິດາລາວຈະມາສະແດງຢູ່ທີ່ເຊໂນເນາະ ວັນທີ 18 ວັນທີ 19. ບາງຄົນກໍຮູ້ວ່ານ້ອງທິດາລາວສະແດງວັນທີ 19, ບາງຄົນກໍບໍ່ຮູ້ວ່ານ້ອງທິດາລາວສະແດງວັນທີ 19, ບາງຄົນກໍລໍຖ້າໄປເບິ່ງນ້ອງທິດາລາວວັນທີ 20 ກໍຄືວັນທີ 20 ຄືມື້ນີ້ນີ້. ແລ້ວບັດນີ້ເຂົາເຈົ້າໄປຜິດຖຽງກັນແນວໃດວ່າຕິເນາະ? ຜິດຖຽງກັນຄືແນວໃດ? ກໍຄືຢູ່ໃນຕະຫຼາດຫັ້ນ ມັນກໍຈະມີແມ່ຄ້າຮ້ານນັ້ນ ມີແມ່ຄ້າຮ້ານນີ້ ເປັນໝູ່ກັນແດ່ ເປັນຄົນຮູ້ຈັກກັນແດ່. ໄປເບິ່ງທິດາລາວມື້ຄືນນີ້ລະ ມີແມ່ຄ້າບາງຈຳນວນໄປ ແລະ ບາງຈຳນວນບໍ່ໄດ້ໄປ ເພາະບໍ່ຮູ້ວ່ານ້ອງທິດາລາວຂຶ້ນຄອນເສີດມື້ວານນີ້ ກໍຈະລໍຖ້າມື້ແລງນີ້ໄປເບິ່ງທິດາລາວນະ. ແຕ່ບັງເອີນ ບັງເອີນທິດາລາວລາວຂຶ້ນຄອນເສີດມື້ວານນີ້. ບັດນີ້ໝູ່ຄູ່ແມ່ຄ້າຜູ້ທີ່ໄປ ກໍຖ່າຍຄລິບໄປລົງ ຖ່າຍຮູບໄປລົງ ໄດ້ຖ່າຍຮູບກັບທິດາລາວບັດນີ້ ໄປລົງ. ຕື່ນເຊົ້າມາໄປຕະຫຼາດບັດນີ້ ໝູ່ຜູ້ທີ່ຢູ່ຕະຫຼາດໂຕະໃກ້ຄຽງກັນ ຮ້ານໃກ້ຄຽງກັນ ກະດ່າກະວ່າ ເປັນຫຍັງມຶງຄືບໍ່ບອກກູແດ່? ເປັນຫຍັງຄືບໍ່ຊວນກູແດ່ວ່າທິດາລາວຂຶ້ນຄອນເສີດມື້ຄືນນີ້? ກູລະຖ້າເບິ່ງມື້ນີ້ຢູ່ວ່າ ຄິດວ່າມື້ນີ້ທິດາລາວຂຶ້ນຄອນເສີດນະ ຄິດວ່າແມ່ນມື້ວັນທີ 20 ນີ້ວ່າຊັ້ນເດ. ກະຜິດຖຽງກັນວ່າຊັ້ນ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ຈາກປາກພໍ່ພູສີວິໄລ ເປັນແນວໃດແລ້ວຈຶ່ງມາພໍ້ກັນກັບເຈເບົາລາວຊ່ວງຕໍ່ໄປ, ໄປຊົມພ້ອມໆກັນເລີຍ. ກ່ອນເດີນທາງເນາະ ມື້ຄືນນີ້ຖືວ່າ ໂອ້ ປະສົບຜົນສຳເລັດຄັບພີ່ນ້ອງຄັບ, ຖືວ່າໂອເຄມາກໆນະຄັບ. ບໍ່ນຶກບໍ່ຝັນວ່າພີ່ນ້ອງເມືອງເຊໂນເນີ້ຍ ເພິ່ນຊິຮັກລູກແພງຫຼານເພິ່ນຄັກປານນີ້ຄັບພີ່ນ້ອງເອີຍ. ເຖິງຂັ້ນທີ່ວ່າ ມື້ເຊົ້ານີ້ເນາະ ເອົາມື້ເຊົ້າກ່ອນ ເອົາມື້ເຊົ້າກ່ອນ ກ່ອນທີ່ເວົ້າເຖິງມື້ຄືນ ເອົາມື້ເຊົ້າກ່ອນຄັບພີ່ນ້ອງຄັບ. ຜູ້ບ່າວພູເຂົ້າໄປໃນຕະຫຼາດກັບແມ່ເຜິ້ງ ເຂົ້າໄປເພື່ອທີ່ຊິໄປຊື້ປາແດກຄັບ. ແມ່ຄ້າຈົນຜິດກັນຄັບວ່າບໍ່ບອກ ເປັນຫຍັງຄືບໍ່ບອກວ່າທິດາລາວມາມື້ນີ້? ເພາະວ່າປ້າຍປັກງານກໍປັກແບບວ່າ ວັນທີ 19 20 ພົບກັບສິລະປິນເຫຼົ່ານີ້ ໂດຍໄມ່ລະບຸວ່ານ້ອງທິດາລາວຂຶ້ນວັນໄຫນ ຫຼືວ່າໃຄຂຶ້ນວັນໄຫນນະ ບໍ່ໄດ້ລະບຸຄັບ. ມັນກໍເລີຍເຮັດໃຫ້ແບບວ່າແມ່ຄ້າຮ້າຍກັນມື້ເຊົ້ານີ້ ຈົນຮ້າຍກັນຄັບວ່າ ຮູ້ເປັນຫຍັງຄືບໍ່ບອກຊີ້ນະຄັບ. ຍ່າງເຂົ້າໄປໃນຕະຫຼາດນະ ແຕ່ເພິ່ນກໍບໍ່ຮູ້ວ່າພໍ່ພູເປັນໃຜເນາະ ນະຄັບ. ເຂົາເຈົ້າຖຽງກັນ ຄ້າຍຮ້າຍກັນນະຄັບ. ກໍເລີຍແບບວ່າ ເບິ່ງແລ້ວເປັນຕາຮັກຄັບພີ່ນ້ອງຄັບ ເປັນຕາຮັກ. ສາມສາວເປັນຈັ່ງໃດ ສາມສາວ? ເປັນຈັ່ງໃດ? ພໍ່ພູ ສີວິໄລ ເວົ້າວ່າຈັ່ງໃດ? ຄືມັນເໝືອນຝັນໄປແມ ກໍບໍ່ຄິດບໍ່ຝັນວ່າພີ່ນ້ອງທາງຝັ່ງລາວຈະຕຸ້ມຈະໂຮມຈະໂອບເອົາລູກເຕົ້າເຫຼົ່າກາຕົນເອງຂະໜາດນີ້ວ່າຊັ້ນເດ້. ແລ້ວກໍໄປເວົ້າເຖິງເລື່ອງແມ່ຄ້າຢູ່ຕະຫຼົງຕະຫຼາດນະ ແຈ່ມແຈ້ງບໍ່? ຜິດກັນອີ່ຫຼີແຫຼະ ບໍ່ພໍໃຈກັນຫັ້ນແຫຼະ. ຮູ້ວ່າທິດາລາວສະແດງມື້ຄືນນີ້ ແລ້ວເປັນຫຍັງຄືບໍ່ບອກກັນ? ໄປແລ້ວ ໄປຮອດສະໜາມແລ້ວ ເຫັນປ້າຍທິດາລາວຂຶ້ນ ກະແຊັດມາບອກກັນ ໂທມາຫາກັນແດ່ຕິວ່າທິດາລາວຂຶ້ນມື້ນີ້ເດີ ບໍ່ໄດ້ຂຶ້ນມື້ອື່ນເດີ ກໍວ່າຊີ້ຕົວະ ວ່າຊັ້ນ. ໂອ້ຍ ແລ້ວກໍແມ່ນໝູ່ຄູ່ກັນແລ້ວຜິດໃຈກັນຍ້ອນທິດາລາວ ກໍຄືວ່າແຫຼະ. ແລ້ວກໍບໍ່ຮູ້ໄດ້ວ່າອີກມື້ໃດ ເດືອນໃດ ປີໃດ ທິດາລາວຈຶ່ງຈະໄດ້ມາຂຶ້ນຄອນເສີດຢູ່ເຊໂນອີກຕື່ມນະ. ຜູ້ທີ່ໄປຊົມມື້ຄືນນີ້ກໍໄດ້ຖ່າຍຮູບ ໄດ້ຈັບມືຖືແຂນ ໄດ້ກອດນ້ອງທິດາລາວ ກໍໄດ້ເອົາຮູບພາບດັ່ງກ່າວໄປໂພສລົງແອັບຟ້າ ໂພສລົງເພຈ ໄປອວດໝູ່ອວດຄູ່ ຄົນທີ່ຢູ່ຕະຫຼາດນຳກັນ. ຜູ້ທີ່ບໍ່ໄດ້ໄປກໍເຈັບໃຈແຮງ ຄຽດໃຫ້ກັບໝູ່ກັບເພື່ອນຕົວເອງ. ຈາກໝູ່ຮັກແພງກັນດີໆ ກໍຈະມາຜິດໃຈກັນເພາະນ້ອງທິດາລາວ ກໍຊິໂພດບໍ່ຊຸມເຈົ້າ? ຮັກທິດາລາວກໍຊິຮັກໂພດຮັກແດ່. ຄັນຮັກລາວກໍກົດໄລ້ກົດແຊຄລິບຂ່າວທີ່ກ່ຽວກັບນ້ອງທິດາລາວກໍໄດ້. ໄປກົດໄລ້ກົດແຊຕອນພໍ່ພູ ສີວິໄລ ໄລຟ໌ສົດ ໄປຊັບພອດສະໜັບສະໜູນບັດກຸ່ມປິດໃຫ້ເຂົາ ເວລາເຂົາໄລຟ໌ສົດກໍໄດ້. ເພາະວ່າບັດກຸ່ມປິດຂອງພໍ່ພູ ສີວິໄລນີ້ ເອົາເງິນກີບຊື້ກໍໄດ້ ເອົາເງິນລາວຊື້ກໍໄດ້. ທ່ານຜູ້ຊົມ FC ແຟນຄລັບ ອັນນີ້ຄືເລື່ອງລາວມະຫັດສະຈັນ ແລະກໍບໍ່ຄິດບໍ່ຝັນວ່າມັນຈະເກີດຂຶ້ນກັບຊີວິດນ້ອງທິດາລາວ. ຕັ້ງແຕ່ຂ້ອຍເຮັດຂ່າວໝໍລຳ ຕິດຕາມແວດວົງການໝໍລຳ ບໍ່ເຄີຍມີສິນລະປິນຄົນໃດເຮັດໃຫ້ໝູ່ ເຮັດໃຫ້ເພື່ອນ ເຮັດໃຫ້ຄົນຮັກແພງກັນ ຜິດຖຽງກັນ ຍ້ອນໄປເບິ່ງທິດາລາວແລ້ວບໍ່ຊວນກັນໄປ ບໍ່ອວນກັນໄປ ພາສາບ້ານເຮົາ. ໂຢ ມັນມີແບບນີ້ຫວາໃນໂລກນີ້ນະ ໃນວົງການໝໍລຳນີ້ ສິ່ງບໍ່ເຄີຍມີກໍມີ ສິ່ງບໍ່ເຄີຍເຫັນເຮົາກໍໄດ້ເຫັນຢູ່ໃນແວດວົງການໝໍລຳ. ເປັນວົງການທີ່ມີຄວາມສຸກ ແຕ່ວ່າຜູ້ທີ່ບໍ່ໄປເບິ່ງມີຄວາມທຸກ ຜູ້ທີ່ໄປເບິ່ງທິດາລາວມື້ວານນີ້ ທັງກອດ ທັງຫອມ ທັງຖ່າຍຮູບ ໂອ້ຍ ສຳມະປິ ອັນນີ້ມີຄວາມສຸກ ພວກນີ້ນະ ພວກທີ່ບໍ່ໄດ້ໄປ. ຄັນໄປເບິ່ງມື້ແລງນີ້ກະເຫັນແຕ່ຮອຍເກີບນ້ອງທິດາລາວຫັ້ນແຫຼະ ຢູ່ທາງຂ້າງເວທີຫັ້ນແຫຼ້ວ. ກະບໍ່ເປັນຫຍັງດອກ ບໍ່ໄດ້ເບິ່ງທິດາລາວໃນຄ່ຳຄືນນີ້ ກະໄດ້ໄປເບິ່ງໄມ ພິລົມພອນ ສິນລະປິນດັງໃນຕຳນານ ໄຂ່ມຸກ ເດີວອຍ ກໍເປັນຄົນພາກອີສານບ້ານເຮົານີ້ລະ ທ່ານຜູ້ຊົມ FC ແຟນຄລັບ. ເອົ້າ ຄລິບນີ້ກະໃຜເຫັນແລ້ວກະມີຄວາມສຸກ ເປັນຕາຍິ້ມຕາຫົວຄືເຈບ່າວລາວ ກະໃຫ້ກົດໄລ້ ກົດແຊ ກົດຕິດຕາມມາດ່ວນໆ. ໃຜມີຄຳຕຳໜິຕິຊົມ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.